ເຮືອນຍັງຫຼົງຍັງເຫຼືອຢູ່ພີ່ນ້ອງເອີຍເນາະ ພີ່ນ້ອງເອີຍ. ແຕ່ວ່າເຫັນຢູ່ລົດເຂົາຈອດນີ້ເນາະ ບໍ່ຮູ້ເຂົາຢູ່ໃສນະທຸກຄົນນະ ເນາະ. ຫວາດສຽວເນາະ ເຂົ້າມາກໍຂົນລຸກເນາະ. ຄັນກາງຄືນນີ້ບໍ່ໃຫ້ເວົ້າເລີຍທຸກຄົນ ໂອ້ຍ ໃຜກ້າມາເລີຍເນາະ. ທັກທາຍສະບາຍດີ FC ທຸກຄົນນະ ຍິນດີຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ກໍຊິພາພີ່ນ້ອງໄປຕິດຕາມຮັບຊົມເນາະ ຊົມບັນຍາກາດບ້ານຮ້າງພີ່ນ້ອງ ໝູ່ບ້ານຮ້າງເນາະ ທີ່ບ້ານນາສະເລາະພີ່ນ້ອງ ເມືອງວິລະບູລີ ແຂວງສະຫວັນນະເຂດເນາະ. ບ້ານຮ້າງເກົ່າແກ່ແຕ່ກີ້ສະໄໝເນາະ. ນີ້ກໍເດີນທາງເຂົ້າມາເປັນກິໂລແລ້ວພີ່ນ້ອງ ນີ້ປະມານກິໂລໜຶ່ງເນາະ ພຸ້ນເນາະ. ໝູ່ບ້ານແຄມ ຕັ້ງຢູ່ຂ້າງພູເຂົານະພີ່ນ້ອງ ແຄມພູແຄມຜາເນາະ ໝູ່ບ້ານນີ້ເນາະ. ແຕ່ກໍບໍ່ຊາບສາເຫດວ່າເຂົາຍ້າຍອອກໄດ້ຈັ່ງໃດ ທັງໆທີ່ທາງກໍດີເນາະ ມີບຶງມີໜອງເນາະ ທາງເຂົ້ານີ້ເນາະ ໜອງໃຫຍ່ນະທຸກຄົນ ມັນບໍ່ມີການບົກແຫ້ງເນາະ. ຜັກຕົບ ຜັກອັນນັ້ນຫຼາຍດີນີ້ ຈັກບໍ່ຮູ້ຜັກຫຍັງເນາະ. ດຽວພາພີ່ນ້ອງໄປຕິດຕາມຊົມກັນໄປເນາະ ໄປກັນເລີຍພີ່ນ້ອງ. ຂີ່ລົດຈັກ ຫຼື ມໍເຕີໄຊຄັນເກົ່າຄັນເດີມເນາະ ໄປຜູ້ດຽວພີ່ນ້ອງເອີຍ. ມື້ນີ້ກະຜະຈົນໄພຜູ້ດຽວເນາະ ແຕ່ວ່າໄປໄດ້ແຕ່ກາງເວັນເດີພີ່ນ້ອງ ຖ້າກາງຄືນນີ້ ໂອ້ ບໍ່ລອດພີ່ນ້ອງເອີຍ. ຫົນທາງນີ້ຈະຫົນທາງລົງໄປໄຊເຊເນາະ ໄຊເຊບ້າຍນະທຸກຄົນນະ. ຄວາຍນີ້ເນາະ ມັນມານອນນີ້ພີ່ນ້ອງທຸກຄົນ. ຄວາຍມັນຈະມານອນເນາະ ນອນແນບນ້ຳນະ ໃນອາກາດຮ້ອນໆນີ້ເນາະ. ພີ່ນ້ອງກໍຈະມາແຕ່ໄຮ່ແຕ່ນາເນາະ ນີ້ແຫຼະພີ່ນ້ອງ ມາກໍແລ່ນນຳຫຼັງເນາະພີ່ນ້ອງເອີຍ. ດຽວພາພີ່ນ້ອງຕິດຕາມຊົມກັນເນາະ. ມັນຮ້ອນເດ້ ຄວາຍກໍມັນຈະແນບນ້ຳນະທຸກຄົນນະເນາະ. ພຸ້ນໝູ່ບ້ານນະ ແຕ່ກີ້ມັນຈະມີໄຟຟ້າອີກເດ້ພີ່ນ້ອງນີ້ ທຸກຄົນນີ້ເຫັນບໍ່? ຕໍ່ໄປໃນບ້ານຮ້າງນີ້ເນາະ ດຽວໄປຕິດຕາມຊົມກັນພີ່ນ້ອງເອີຍ. ຫົນທາງນີ້ຍັງສະບາຍເລີຍທຸກຄົນເດີເນາະ. ມາຮອດຂອບເຂດແລ້ວຂອງບ້ານຮ້າງນະ ບ້ານຮ້າງບ້ານນາສະເລາະນີ້ແຫຼະທຸກຄົນເນາະ. ຮອດແລ້ວທຸກຄົນເດີ ມາກໍຮອດກຳແພງວັດ. ໂອ້ ກຳແພງວັດແໜ້ນໜາຖາວອນດີເລີຍທຸກຄົນ. ແຮ່ງຫວາດສຽວກວ່າເກົ່າເນາະ ໝູ່ບ້ານແຫ່ງນີ້ເນາະ ນ້ອງເອີຍເນາະ. ບ້ານຮ້າງ ບ້ານຮ້າງຕັ້ງຢູ່ແຄມອັນພູຜານະທຸກຄົນ. ມັນຈະມີແມ່ນ້ຳເຊບາຍເນາະ ໄຫຼເນາະ. ພະນັ້ນກະ ພະເຊ ພະນັ້ນກະຈະເປັນອັນພູຜານະທຸກຄົນນະ ເປັນພູຜາເນາະ. ເນາະ. ບາງບ່ອນກໍມາເຮັດກ້າເຮັດບຸງຊັ້ນນະນີ້ ເປັນວັດເລີຍ. ລົງມາຮອດ ໂອ້ ວັດສະໄໝນັ້ນຊິມີຄວາມຈະເລີນຮຸ່ງເຮືອງພໍສົມຄວນພີ່ນ້ອງເນາະ. ສາຍໄຟນີ້ເຂົາຍັງບໍ່ມາດຶງເອົາຢູ່ທຸກຄົນເນາະ ສາຍໄຟນີ້ເນາະ ຍັງຫຼົງຍັງເຫຼືອໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ຫຼັກໆກໍຕົ້ນພ້າວຕົ້ນຕານ ໂອ້ ຕົ້ນຕານເຫຼັ້ນສະຫຼາຍຢູ່ທຸກຄົນເນາະ. ຕົ້ນຕານຕົ້ນພ້າວຫຼາຍຂະໜາດໝູ່ບ້ານນີ້ເນາະ. ນ້ອງເອີຍ ນີ້ ມີທັງຕົ້ນຜູ້ ແລະ ຕົ້ນແມ່ເນາະ ກົກຕານເນາະ ເນາະ. ບາງບ່ອນກໍເປັນຫ້ອງນອນຫ້ອງນ້ຳກໍຍັງເຫຼືອຢູ່ພີ່ນ້ອງເນາະ. ເຂົາກໍປູກຕົ້ນໄມ້ຕົ້ນຕອກໄວ້ເນາະ ພໍໄດ້ຢູ່ໄດ້ກິນໄດ້. ກາງເວັນເຂົາຈະມາພີ່ນ້ອງ ແຕ່ກາງຄືນເຂົາຈະບໍ່ກ້ານອນເນາະ ປະຊາຊົນເຂດນີ້ເນາະ ເນາະ. ຕົ້ນຕານ ຕົ້ນຕານເຫຼັ້ນສະຫຼາຍຢູ່ທຸກຄົນ ເນາະ. ໂອ້ ເຮືອນສະໄໝກ່ອນນະທຸກຄົນເນາະ. ແລ້ວຈຶ່ງໄປເບິ່ງເນາະ ນີ້ພີ່ນ້ອງ ມັນຈະຍາວໄປເລີຍເນາະ ຍາວລົງພຸ້ນແຫຼະ ລົງໄປເຊບາຍພຸ້ນນະ ລົງໄປໃສ່ເຊບາຍເນາະ ເຊບາຍພີ່ນ້ອງ. ອັນນີ້ກໍເປັນຊາກປະຫຼັກຫັກພັງສະໄໝກ່ອນ ທຸກຄົນ ຍັງຫຼົງຍັງເຫຼືອຢູ່ເນາະ ເນາະ. ເຂົາກໍເຮັດສວນເນາະ ເຮັດໂຮເອົາ ເຮັດເປັນສວນ ເປັນບ່ອນປູກຝັງ ຫຼືວ່າລ້ຽງສັດອີ່ຫຍັງຕ່າງໆເນາະ ເນາະ. ຫຼາຍໝ່ອງຫຼາຍບ່ອນທີ່ເຂົາເຈົ້າຍັງເຮັດໄວ້ເນາະນີ້. ເຮືອນຍັງຫຼົງຍັງເຫຼືອຢູ່ພີ່ນ້ອງເອີຍເນາະ ຍັງຫຼົງຍັງເຫຼືອຢູ່ ໄວ້ພີ່ນ້ອງໄດ້ມາຕິດຕາມຮັບຊົມຢູ່ເນາະ ນ້ອງເອີຍ. ເຮືອນຮ້າງເນາະ ເອົາໂມງ ໂອ້ ລົ້ນສະຫຼານ ບໍ່ມີແນວກິນເລີຍ ມີແຕ່ບ່າງນົກໜູປູປີກໄດ້ກິນນີ້ແຫຼະ ບ່າງ ບ່າງກິນເນາະ. ໃສ່ຕະກີ້ນະ ເພິ່ນປະໄວ້ຢູ່ເນາະ ເປັນພຽງເຮືອນຮ້າງພີ່ນ້ອງ ທີ່ຍັງຫຼົງຍັງເຫຼືອຢູ່ເນາະ ໜ້າເສຍດາຍ ແຕ່ບໍ່ມີຄົນຢູ່ແລ້ວພີ່ນ້ອງ. ແຕ່ວ່າເຫັນຢູ່ລົດເຂົາຈອດນີ້ເນາະ ບໍ່ຮູ້ເຂົາຢູ່ໃສນະທຸກຄົນນະ ເນາະ. ຫຼອດແກ້ວເຂົາເກັບໄວ້ນີ້ທຸກຄົນ ຫຼອດແກ້ວເຂົາເກັບໄວ້ເນາະ ມຸງດ້ວຍແປ້ນເດ້ ແອ້ມດ້ວຍສັງກະ ມຸງດ້ວຍສັງກະສີເດ້ເນາະ. ເຮືອນເກົ່າແກ່ແຕ່ກີ້ນະທຸກຄົນນະ ໂປະຂຶ້ນໝົດແລ້ວເນາະ ເນາະ. ເນາະ ເຮືອນນີ້ຕໍ່ດ້ວຍລີນນະ ລີນເນາະ ຕໍ່ດ້ວຍລີນໝົດພີ່ນ້ອງເນາະ. ເຮືອນສະໄໝກ່ອນເນາະ ເຮັດດ້ວຍລີນນີ້ເນາະ ກາຍເປັນຊາກປະຫຼັກຫັກພັງໝົດແລ້ວທຸກຄົນເອີຍ. ບໍ່ມີໃຜກ້າມານອນຢູ່ເລີຍເນາະ ເປັນເຮືອນຮ້າງໝົດແລ້ວ ເປັນກາຍເປັນສູນເປັນຫຍັງໄປເນາະ ໂປະຂຶ້ນໝົດເນາະ ໂປະຂຶ້ນໝົດ. ເຂົ້າມາແລ້ວຈະເຢັນບໍ່ໆເນາະ. ເຫຼືອພຽງແຕ່ເຮືອນຫຼັງດຽວນີ້ພີ່ນ້ອງ. ດຽວໄປເບິ່ງທາງນັ້ນດີກວ່າ ຮູ້ວ່າມັນຍັງເຫຼືອຢູ່ບໍ່ເນາະ. ພີ່ນ້ອງເອີຍ ຫວາດສຽວເນາະ ເຂົ້າມາກໍຂົນລຸກເນາະ. ອັນກາງຄືນນີ້ບໍ່ໃຫ້ເວົ້າເລີຍທຸກຄົນ. ໂອ້ຍ ໃຜກ້າມາເລີຍເນາະ. ກາງຄືນນີ້ໃຜກ້າມາເລີຍນີ້. ບ້ານຮ້າງເນາະ ແຄມພູນີ້ແຫຼະພີ່ນ້ອງເອີຍ. ບ້ານຮ້າງແຄມພູເນາະ ພູຊ້າງແຮ່ນະທຸກຄົນເນາະ. ຫຼັກໆກໍຕົ້ນໂມງ ຕົ້ນພ້າວ ຕົ້ນຕານ ຕົ້ນຕານກໍຫຼາຍ ໝູ່ບ້ານນີ້ເນາະ ແຕ່ມັນກວ້າງນະທຸກຄົນນະ. ນີ້ເນາະ ນຳສະເໜີເລື່ອງລາວທີ່ເກົ່າແກ່ ເປັນຕາຢ້ານນະ ຂົນລຸກທຸກຄົນ ເພາະວ່າເປັນໝູ່ບ້ານທີ່ກວ້າງເນາະ ບ້ານນາສະເລາະ ບ້ານຮ້າງ ກາງພູເຂົາພີ່ນ້ອງພຸ້ນ. ມະພ້າວດົກຂະໜາດທຸກຄົນເດີ ດົກຂະໜາດມະພ້າວນີ້ເນາະ ເນາະ. ສະໄໝນັ້ນເຂົາຈະປູກໄມ້ດູ່ຫຼາຍໆເນາະ. ໃຫຍ່ມາແລ້ວທຸກຄົນ. ໂອ້ ເລບຂ້າງນັ້ນກໍຈະແມ່ນໝົດ ບ້ານຮ້າງ ຂອບເຂດຂອງບ້ານຮ້າງເນາະ. ອັນນີ້ກໍຈະເປັນທົ່ງນາເຂົາເຈົ້ານະ ເຫາະໄປນີ້ເນາະ ເຫຼືອພຽງຕົ້ນພ້າວ. ນີ້ກໍເປັນຜັກຂະຫຍ້ານີ້ ປູກໄວ້ເນາະ ເປັນຜັກຂະຫຍ້າ ຍັງດົກຂະໜາດເດ້ ໂອ້ ພ້າວນີ້ເນາະ ດົກຂະໜາດທຸກຄົນ. ນີ້ແຫຼະພີ່ນ້ອງ ສາເຫດທີ່ເຂົາຍ້າຍອອກເນາະ ຊາວໃນບ້ານນີ້ເພິ່ນວ່ານ້ຳຖ້ວມນະ ແຕ່ກີ້ເນາະ ກໍເລີຍໄດ້ພາກັນຍ້າຍອົບພະຍົບອອກເນາະ. ໜ້າເສຍດາຍພີ່ນ້ອງ ເຫຼືອພຽງແຕ່ເຮືອນຫຼັງໜຶ່ງເນາະ ຍັງໄວ້ພີ່ນ້ອງມາຕິດຕາມຮັບຊົມໄດ້ເຫັນເນາະ. ຊົງບູຮານນະ ໃສ່ດູລີໄມ້ເນາະ ແລ້ວກະໂປະຂຶ້ນມາແລ້ວທຸກຄົນ. ນີ້ກໍກາຍເປັນໂຊນ ເປັນໂຮງເຮືອນນີ້ ບາງບ່ອນກໍຕອນມີຄວາມຈະເລີນຮຸ່ງເຮືອງເນາະ ກະກໍ່ ມີການກໍ່ສ້າງອີ່ຫຍັງຕ່າງໆເນາະ ເປັນບ່ອນຕັ້ງຖິ່ນຖານບ້ານເຮືອນໝົດແຕ່ກີ້ນີ້ພີ່ນ້ອງເອີຍ. ໂອ້ ຍາວໄປຮອດພຸ້ນ ຮອດໄກໆພຸ້ນພີ່ນ້ອງເອີຍ ນີ້ເນາະ. ພີ່ນ້ອງ ບັກຄັກໆເນາະ ໜ້າເສຍດາຍ ທຸບຖິ້ມໄປຊື່ໆ ພີ່ນ້ອງເອີຍ ເຂົາບຸກເບີກຖິ້ມໄປຊື່ໆເນາະ. ນີ້ ບ່ອນນີ້ກໍໄດ້ ມີຄວາມຈະເລີນຮຸ່ງເຮືອງຄັກແນ່ເດ້ພີ່ນ້ອງເອີຍ ເນາະ ໝົດໄປຊື່ໆ. ເຫຼືອພຽງແຕ່ເສົາວາງນີ້ກໍໜ້າເສຍດາຍທຸກຄົນ. ນີ້ບາງຄົນກໍເຂົາຈະນຳເຂົ້າຊະນີ້ເນາະ ໄວ້ດຳນານະທຸກຄົນນະ ກາເຂົານີ້ ເອີ້ນວ່າກາເຂົາເນາະ. ຍາວໄປຮອດພຸ້ນພີ່ນ້ອງ ໄກຂະໜາດເນາະ ໝູ່ບ້ານຮ້າງເນາະ ແນມເບິ່ງຕົ້ນພ້າວກໍຮູ້ດີແລ້ວ ຮອດພຸ້ນພີ່ນ້ອງ ໄກຮອດຕີນພູພຸ້ນເນາະ ຮອດແຄບເຊພຸ້ນເນາະ ເຊເລບເລີຍນີ້ ເຊເລບເລີຍນີ້ພີ່ນ້ອງເອີຍ ເຊບ່າຍເນາະ ເນາະ ເລາະໄປກໍບໍ່ສຸດນີ້. ໂອ້ຍ ໜ້າເສຍດາຍພີ່ນ້ອງ ເຫຼືອພຽງຊາກປະຫຼັກຫັກພັງເນາະ. ບ້ານຮ້າງ ໂອ້ ຫຼັງນັ້ນກະຍັງບໍ່ທັນໄດ້ມ້າງຄັກຢູ່ທຸກຄົນເດ້ ຫຼັງນັ້ນກະເນາະ. ເຂົ້າມາກໍຫວາດສຽວທຸກຄົນ ມາຜູ້ດຽວຊ້ຳເນາະ. ເຫຼືອພຽງເສົາເດັ່ນສະຫຼາຍຢູ່ ເປັນໝູ່ບ້ານຮ້າງເກົ່າແກ່ ໝູ່ບ້ານເກົ່າແກ່ເນາະ. ແນມເບິ່ງກົກພ້າວກໍຊິຮູ້ແລ້ວວ່າເກົ່າແກ່ສ່ຳໃດທຸກຄົນ. ກົກພ້າວນີ້ເນາະ ຄວາມສູງຂອງກົກພ້າວນີ້ກໍໄດ້ຢູ່ 30 ແມັດ 30 ເມັດເນາະ. ໂອ້ ນ້ອງເອີຍ ໜ້າເສຍດາຍເນາະ ເຮັດໃຫ້ກາຍເປັນບ້ານຮ້າງເນາະ. ສາເຫດບ້ານຮ້າງນີ້ໄດ້ຂໍ້ມູນມາໜ້ອຍໜຶ່ງເນາະ ມັນນ້ຳຖ້ວມທຸກຄົນ ນ້ຳຖ້ວມ ເຮັດໃຫ້ຕ້ອງໄດ້ຍ້າຍອອກໝົດເນາະ ເຮັດໃຫ້ຕ້ອງໄດ້ຍ້າຍອອກໝົດນະທຸກຄົນນະ ເນາະ. ຕົ້ນພ້າວຕົ້ນຕານສູງ ສູງອີ່ຫຼີສູງອະຫຼໍເນາະ. ແລ້ວມາເຫັນນີ້ກະສາມໝູ່ບ້ານນີ້ແລ້ວທຸກຄົນ ສີ່ໝູ່ບ້ານນີ້ແລ້ວເນາະ ສີ່ໝູ່ບ້ານນີ້ແລ້ວທຸກຄົນ ໄດ້ມານຳສະເໜີເລື່ອງລາວທີ່ເຂົາເຈົ້າຍ້າຍອອກເນາະ ກາຍເປັນບ້ານຮ້າງ. ກາງຄືນນີ້ບໍ່ມີໃຜກ້າມາເນາະ. ທາງນີ້ເຂົາຈັ່ງແປງງາມໆປານນີ້ເນາະ ເປັນທາງແດງ. ເຂົາເຮັດອັນລົງໄປດູດຊາຍຢູ່ເຊບາຍນະຄົນນະ ເຂົາເຮັດລົງໄປດູດຊາຍຢູ່ເຊບາຍພຸ້ນເນາະ ແລ້ວເຮັດໃຫ້ເຂົາແປງທາງນີ້ ມັນກໍເລີຍງາມນີ້ເນາະ. ກາຍເປັນບ້ານຮ້າງນີ້ເນາະ ແຕ່ວ່າບໍ່ມີໃຜກ້ານອນດອກທຸກຄົນ. ເບິ່ງສະພາບແລ້ວກໍພໍແຮງແລ້ວເນາະ ໃຜຊິກ້ານອນຄ້າງຄືນເນາະ. ຂະໜາດເຮືອນເຂົາເຈົ້າຍັງມ້າງອອກໄປຊິໝົດແລ້ວພີ່ນ້ອງ. ມາເຫັນແຕ່ຫຼັງດຽວນັ້ນກັບສອງຫຼັງເນາະ ມາເຫັນສອງຫຼັງນະທຸກຄົນນະ ທີ່ຍັງຫຼົງຍັງເຫຼືອຢູ່ນະ. ຂໍໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ແລ້ວກໍຕົ້ນຕານ ຕົ້ນພ້າວ ຕົ້ນມະຂາມ ມະມ່ວງ ຕົ້ນໝາກງິ້ວ ໝາກລະມຸດ ລຳໄຍ ຕົ້ນກະທໍ້ກະຖິນ ຕົ້ນຈຳປາເນາະ ນ້ອງເອີຍ. ລາວມາເຮັດໂຮເລີຍທຸກຄົນ. ສະບາຍດີ. ໄປບໍ່? ຮະ? ໄປ. ໂອ້ຍ ມາຖ່າຍຊົມບັນຍາກາດຢູ່ບ້ານຮ້າງເນາະ. ບ້ານນັ້ນເດີ ເຂົາເອີ້ນແຕ່ເກົ່ານີ້ນະ. ອັນນີ້ບ້ານນາສະເລາະ. ບ້ານນາສະເລາະບໍ່? ເຂົາຍ້າຍອອກໄປຫຼາຍປີແລ້ວບໍ່? ຍ້າຍອອກໄປ ເຮົາເປັນຄົນແຕ່ເມືອງອາດສະພອນ ແຕ່ເຮົາມາເຂົາຍ້າຍໄປ ເມືອງອາດສະພອນ. ບ້ານເລີຍອາດສະພອນນະ? ບ້ານນາຍອນ. ບ້ານນາຍອນ. ຂ້ອຍກໍຢູ່ບ້ານນາມະເກີ. ຍ້າຍຄືຊິຫຼາຍຟ້າຫຼາຍປີແລ້ວເນາະ. 10 ປີບໍ່? 10 ປາຍປີພຸ້ນແຫຼະເນາະ. ປໍ ຕົ້ນພ້າວວັດ ມີຄວາມຈະເລີນຮຸ່ງເຮືອງອີ່ຫຼີ. ເຈົ້າກໍບໍ່ແມ່ນຄົນແຖວນີ້ເນາະ ເມືອງອາດສະພອນພຸ້ນ. ຖຽງນາເຈົ້າຢູ່ນີ້ບໍ່? ເຮັດໂຮເມີບໍ່ນີ້ນະ? ປາດ ແຕ່ຈົງໃຫຍ່ອີ່ຫຼີ ຄັກອີ່ຫຼີ ທາງນີ້ ຫົນທາງນີ້ເນາະ. ເປັນຕະຫຼາດບ້ານນາສະເລາະ. ໂຕນັ້ນນະ ບ້ານຫຍັງແທ້ໂຕນັ້ນນະ? ໂຕບ້ານຮ້າງໂຕນັ້ນນະ. ພະນັ້ນນະ ມັນມີບ້ານຮ້າງ ດອນນາຂີ້ຄັງນະ ບ້ານນາຂີ້ຄັງບໍ່? ບ້ານນາຂີ້ຄັງຕໍ່ໄປທາງເໜືອ ທາງພີ້ນະ. ແມ່ນ. ຕອນນີ້ຈະຕໍ່ດຽວນີ້ຈະແມ່ນນາສະເລາະ. ກວ້າງອີ່ຫຼີໝູ່ບ້ານນີ້ເນາະ ຄືຊິແມ່ນຮອດ 100 ປາຍ 200 ຫຼັງຄາພຸ້ນເນາະ. ອໍ ແຕ່ຕົ້ນຕານຍັງຫຼາຍເວີຍ. ກໍບໍ່ຮູ້ຂໍ້ມູນທີ່ຊັດເຈນທີ່ເຈົ້າກັນເນາະ. ບໍ່ຮູ້ ເປັນພວກຄົນໄທບ້ານເຂົາເຈີຈັກ ແຖວນັ້ນຈະຈັກ. ຂ້ອຍມາໃໝ່ ມາແຕ່ເມືອງອາດສະພອນພຸ້ນ. ໄທກັນເອງພີ່ນ້ອງເອີຍ ມາແລ້ວກະ ໂອ້ ໝູ່ບ້ານເຂົາໄປຮອດພຸ້ນເນາະ. ຕົ້ນພ້າວເລ່ນສະລາຍຢູ່ທຸກຄົນ ຫຼາຍ. ໝູ່ບ້ານເຂດນີ້ຍັງເຫຼືອແຕ່ຕົ້ນພ້າວຫຼາຍກວ່າຕົ້ນຕານນີ້ເນາະ. ເປັນສິ່ງທີ່ໜ້າຄົ້ນຫາ ໜ້າທ່ຽວຊົມນະທຸກຄົນນະ. ຍ້າຍອອກແຕ່ກີ້ນີ້ມັນເປັນນ້ຳຖ້ວມບໍ່? ທີ່ຕົກນ້ຳຖ້ວມ ທັງໆທີ່ອຸດົມສົມບູນເນາະ. ບ້ານກໍຕັ້ງຢູ່ແຄມພູແຄມຜາ ກາງຫຸບເຂົາເລີຍ. ມັນເຊບາຍເດ້ເນາະ ເຊບາຍຫວາ? ນ້ຳຖ້ວມ ສາເຫດຈຶ່ງຍ້າຍອອກນີ້ເນາະ. ໂອ້ຍ ໜ້າເສຍດາຍເນາະ. ຂອບໃຈເດີ ໃຈຫຼາຍໆ. ພີ່ນ້ອງກຳລັງເຮັດໂຮນະ ມາຖາມ ລາວກະ ລາວວ່າແຕ່ເຫິງແລ້ວເນາະ 10 ປາຍປີແລ້ວຍ້າຍອອກ ກໍມີຮູ້ຂໍ້ມູນທີ່ຊັດເຈນນະພີ່ນ້ອງນະ. ເຂົ້າໃຈ ເຂົ້າໃຈ. ຍັງເຫຼືອແຕ່ຕົ້ນຕານນະທຸກຄົນນະ. ວັດນີ້ ໂອ້ ດຽວໄປເບິ່ງພີ່ນ້ອງ ແຕ່ບໍ່ກ້າເຂົ້າດອກເນາະ. ລູກຫຼານມາທ່ຽວມາຊົມເດີ ໃນໂລກກໍຈະຕົກຈະຕື່ນເນາະ. ຫວາດສຽວຜູ້ຖ່າຍ ທັດກາງຄືນບໍ່ກ້າມາເລີຍ. ນີ້ເປັນຊາກປະຫຼັກຫັກພັງເຮືອນເຂົາຕະກີ້ນະທຸກຄົນເນາະ ເນາະ ຍັງຫຼົງຍັງເຫຼືອຢູ່ນະ. ເຂົາກໍບຸກເບີກເນາະ ເຮັດປຸສວນມັນ ແຕ່ມັນບໍ່ເປັນໄປເລີຍເນາະ ນີ້ເນາະ ເຂົາກໍເລີຍຢ່ານີ້ເນາະ ນະ ເປັນຊາກປະຫຼັກຫັກພັງ ເຮືອນເກົ່າເຮືອນແກ່ຕະກີ້ເນາະ ທຸກຄົນເນາະ. ໄດ້ພີ່ນ້ອງມາຕິດຕາມຮັບຊົມເນາະ ໃຫ້ພີ່ນ້ອງມາຕິດຕາມຮັບຊົມ ເປັນໂຊນເຂົາແລ້ວນີ້ພີ່ນ້ອງເອີຍ ມັນເປັນບ້ານເກົ່າເນາະ 100 ປາຍກວ່າຫຼັງຄາພຸ້ນເດ້ພີ່ນ້ອງເນາະ. ເນາະ ໃຫ້ຄິດເບິ່ງວ່າຕົ້ນຕານເນາະ ຄວາມເກົ່າແກ່ຂອງບ້ານນີ້ນະ ນີ້ພີ່ນ້ອງ ຄວາມເກົ່າແກ່ຂອງບ້ານນີ້ເນາະ ຕົ້ນຕານນະ ຈົນສຸດພີ່ນ້ອງເອີຍເນາະ. ວັດຮ້າງພີ່ນ້ອງ ກາຍເປັນວັດຮ້າງເລີຍເນາະ. ໃຜຊິກ້າເຂົ້າໄປຢູ່ພີ່ນ້ອງເອີຍເນາະ. ກາຍເປັນໝູ່ບ້ານທີ່ເກົ່າແກ່ເນາະ ບ້ານນາສະເລາະ ວັດຮ້າງພີ່ນ້ອງ ຍັງເຫຼືອແຕ່ສິມເນາະ ສິມກໍຍັງພີ່ນ້ອງເນາະ. ໂອ້ ແຈກກໍຍັງເປັນກຳແພງປູນເລີຍທຸກຄົນ ແຕ່ກໍ 10 ກວ່າປີແລ້ວເນາະ ທີ່ເຂົາຍ້າຍອອກເນາະ ກາຍເປັນວັດຮ້າງນະ ນີ້ ທີ່ບໍ່ມີໃຜກ້າເຂົ້າໄປແລ້ວພີ່ນ້ອງເອີຍ. ເປັນຕົ້ນໂມງເນາະ ສິມ ວ້າຍ ຫວາດສຽວທຸກຄົນເນາະ ເຫຼືອພຽງແຕ່ສິມເນາະ ທາງເຂົ້ານີ້ກໍຍັງເປັນອັນນັ້ນຢູ່ເນາະ ມະມ່ວງທຸກຄົນເນາະ ມະມ່ວງພຸ້ນ ດົກຂະໜາດ ສິມກໍຫໍແຈກເນາະ ຍັງຫຼົງຍັງເຫຼືອຢູ່ນະທຸກຄົນນະ 10 ປາຍປີເນາະ ຍັງໄດ້ ພີ່ນ້ອງໄດ້ມາຕິດຕາມຊົມໄດ້ເຫັນຢູ່ເນາະ ຖ້າກາງຄືນນີ້ ໂອ້ຍ ບໍ່ມີໃຜກ້າມາເລີຍພີ່ນ້ອງ. ບ່າວຄົນໄທບ້ານກໍຄັນນັ້ນເນາະ ຄັນກາງຄືນນີ້ບໍ່ກ້າມາເລີຍທຸກຄົນເອີຍ. ກຳແພງນີ້ເປັນກຳແພງຊັ້ນດີແລ້ວເນາະ.